ສະບາຍດີປີໃໝ່ ຍິນດີຕ້ອນຮັບເຂົ້າສູ່ງານຈິນຈຽງ ຈໍໜໍ່ເປ້ເຈົ້າ ເຜົ່າມົ້ງ ບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊນະ. ເປັນເຜົ່າມົ້ງ ຊຸດເພິ່ນຈະເປັນເອກະລັກເນາະ. ນີ້ຜູ້ບ່າວກໍມີ ຍິ້ມກ້ອງແດ່ ຍິ້ມໃສ່ກ້ອງແດ່. ສາວຫຼາຍເນາະງານນີ້. ໂອ້ ໜຸ່ມໆໂສດນີ້ຫ້າມພາດເລີຍເດີ. ນີ້ທຸກຄົນ ຖືວ່າມີຜູ້ຄົນຫຼາກຫຼາຍເລີຍທຸກຄົນ. ນີ້ ກໍສະບາຍດີເນາະ ພົບກັບຂ້ອຍໝູ່ຄົນດີຄົນເດີມ. ມື້ນີ້ເຮົາຊິໄປທ່ຽວບຸນຈິນຈຽງກັບແມ່ເຮົາ. ເຮົາຊິໄປໃສມື້ນີ້ນະ? ທ່ຽວບຸນຈິນຈຽງ. ເຮົາຊິໄປທ່ຽວບຸນຈິນຈຽງເນາະ ທີ່ແຂວງອຸດົມໄຊ. ເປັນຈັ່ງໃດ ຝາກຕິດຕາມເຮົາໄດ້ເດີ. ບາຍ. ນີ້ທຸກຄົນ ໃນຂະນະນີ້ເຮົາກຳລັງຊິຮອດບ່ອນເຂົາເຈົ້າຈັດງານແລ້ວ ຢູ່ທີ່ບ້ານດອນໄຊເນາະ ແຂວງອຸດົມໄຊ. ອັນນີ້ຈະເປັນທາງເຂົ້າ ທາງອອກເນາະ ເມື່ອກີ້ທາງເຂົ້າກັບທາງອອກ. ຜູ້ຄົນກໍຖືວ່າຄຶກຄື້ນຫຼາຍເນາະ. ທີນີ້ເຂົາຊິຈັດຈັ່ງໃດ ດຽວເຮົາຫາເບິ່ງ. ໂອ້ ຜູ້ສາວໃສ່ຊຸດມົ້ງງາມໆ. ນີ້ ຂະນະນີ້ເຮົາກຳລັງຊິຮອດບ່ອນຝາກລົດແລ້ວ. ເຮົາມາຫາຕິດຕາມເບິ່ງ. ໂອ້ ແມ່ ສາວຊຸດມົ້ງບໍ່ເຮົາ? ນີ້ ໂອ້ ເປັນຜູ້ງາມໆເນາະ. ມາຮູ້ຈັກກັນເລີຍ ເພິ່ນມາແລ້ວວັນນີ້. ນີ້ກໍຮອດບ່ອນເຮົາຝາກລົດແລ້ວເນາະ. ດຽວເຮົາຊິຝາກລົດແລ້ວ ເຮົາຊິຍ່າງໄປໃຫ້ຄົນເບິ່ງເລີຍ. ຂະນະນີ້ເຮົາກໍຝາກລົດເປັນທີ່ຮຽບຮ້ອຍແລ້ວເນາະ. ເຮົາຊິພາທຸກຄົນໄປຍ່າງເບິ່ງບັນຍາກາດຂອງງານບຸນຈິນຈຽງປີ 2025 ທີ່ແຂວງອຸດົມໄຊ. ເປັນງານບຸນຂຶ້ນປີໃໝ່ຂອງປະເພນີເຜົ່າມົ້ງເນາະ ຊຸດຂອງເຜົ່າມົ້ງມີເອກະລັກໂດຍສະເພາະ. ນີ້ ເບິ່ງເດີທຸກຄົນ ທຸກຄົນກໍວ່າຄຶກຄື້ນແລ້ວເນາະ ແຕ່ເຮົາມາຊ່ວງປະມານ 12 ໂມງ. ນີ້ ຊຸດງາມບໍ່ທຸກຄົນ? ນີ້ຈະຄືບ່ອນຈອດລົດ ແລ້ວກະເປັນພາບບັນຍາກາດຂອງງານເນາະ. ມາກັບຄຸນແມ່ສອງຄົນ. ມື້ນີ້ຄຸນແມ່ລ້ຽງເດ້ມື້ນີ້. ມື້ນີ້ເຮົາໄປສາຍຕູນເນາະ ມາກັບຄຸນແມ່ ມາເບິ່ງງານຣີວິວ ເບິ່ງງານບຸນຈິນຈຽງ. ນີ້ທຸກຄົນ ຊຸດເພິ່ນຈະມີເອກະລັກເນາະ ເພິ່ນຈະໃສ່ຫຼຽນ ເຂົາເອີ້ນວ່າຊຸດຫຍັງ? ຊຸດເຜົ່າມົ້ງ ເຊົ່າຊຸດບໍ່? ເປັນເສື້ອຊົງດຳ. ຖ້າເບິ່ງກໍບໍ່ແຂງນະ ເຊົ່າ ເບິ່ງກັນ ຖ້າເບິ່ງຕົວຈິງແລ້ວເປັນໄປໄດ້ໃຫ້ເຊົ່າຊຸດ. ເປັນທາງບັນຍາກາດຮ້ານ ເຈົ້າມາຂາຍເຄື່ອງຂາຍຂອງ. ນີ້ຈະເປັນປ້າຍເຂົ້າງານເນາະ ງານບຸນຈິນຈຽງ. ຄົນກໍຫຼາຍພໍສົມຄວນ ເສຍດາຍແດດຮ້ອນແດ່ໜ້ອຍໜຶ່ງ. ນີ້ ສະບາຍດີປີໃໝ່ ຍິນດີຕ້ອນຮັບເຂົ້າສູ່ງານຈິນຈຽງ ຈໍໜໍ່ເປ້ເຈົ້າ ເຜົ່າມົ້ງ ບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊນະ. ນີ້ ຫຼາຍບໍ່ທຸກຄົນ? ດຽວຊິຖ່າຍມຸມສູງໃຫ້ທຸກຄົນໄດ້ເບິ່ງເລີຍເນາະ. ໂອ້ ເຫັນບໍ່ທຸກຄົນ? ຄົນຄືບໍ່ຫຼາຍເນາະ. ອັນນີ້ຈະເປັນໂຊນຖ່າຍຮູບ. ເຮົາຊິເກັບພາບທຸກຄົນ ເອົາຄົນໄປຝາກເລີຍ. ນີ້ ອັນນີ້ຈະເປັນເຜົ່າມົ້ງ ຊຸດເພິ່ນຈະເປັນເອກະລັກເນາະ. ນີ້ ຈະມີສຽງກ້ອງເກ້ງກ້ອງເກ້ງດີແຫຼະທຸກຄົນ. ຈະຖ່າຍແບບຍາວໆໃຫ້ທຸກຄົນໄດ້ເບິ່ງເລີຍເນາະ. ສຽງອາດຈະນັ້ນໄປແດ່ໜ້ອຍໜຶ່ງ ເພາະວ່າມີຫຼາຍຄົນເນາະ. ນີ້ ໄປເບິ່ງເຊົ່າຊຸດໄປ. ຊິເບິ່ງວ່າ ຖາມເຊົ່າຊຸດວ່າເທົ່າໃດ. ນີ້ ເດັກນ້ອຍ ມີແຕ່ຊຸດຜູ້ຍິງ. ມີແຕ່ຊຸດຜູ້ຍິງ ມີຊຸດຜູ້ຊາຍ. ອັນເຄີຍນີ້ຮັບເຊົ່າຊຸດບໍ່? ກໍຮັບເຊົ່າຊຸດຫວາ? ໂອ້ ເຈົ້າຂອງບໍ່ຢູ່. ເຈົ້າຂອງອັນເປີດຮ້ານເຊົ່າຊຸດບໍ່ຢູ່ເນາະ. ເຮົາຊິຖ່າຍ ໂອ້ ຜູ້ສາວງາມຫຼາຍທຸກຄົນ. ເຜົ່າມົ້ງມີແຕ່ຄົນງາມໆ. ເລາະໄປທາງນັ້ນເບິ່ງເນາະ. ອີກກ່ອນຫວາ ແມ່ເຮົາອາຍກ້ອງນະ. ນີ້ຈະເປັນຮ້ານບັນຍາກາດຂ້າງທາງ. ເສຍທີຮ້ອນແທ້ວະ ຮ້ອນຫຼາຍທຸກຄົນ. ນີ້ຈະເປັນສະໄລເດີ ແມ່ນກໍມີຄົບເລີຍເນາະ. ນີ້ຜູ້ບ່າວກໍມີ. ນີ້ເຫັນບໍ່ທຸກຄົນ ເຂົາພາກັນເຮັດຫຍັງຫຼາຍ ຊອບເປັນ. ນີ້ສາວກໍງາມ ຜູ້ບ່າວກໍຫຼໍ່ເນາະ. ກໍມີຄົນມາເດີນທ່ຽວຫຼາຍ ກໍຖືວ່າຫຼາຍພໍສົມຄວນເນາະ. ອັນນີ້ຈະເປັນມື້ທ່ຽວໄດ້ແລ້ວ ທີສາມ ທີສອງ ທີສາມແລ້ວເນາະ. ຄົນອາດຈະໜາແໜ້ນທຳມະດານະ. ຍິ້ມກ້ອງແດ່ ສັ່ນເນາະ. ໂອ້ ຄົນຮຸ່ມເກີນ ນີ້ເນາະ ສາວມົ້ງ. ນີ້ງາມບໍ່ທຸກຄົນ? ຊຸດມົ້ງນະ. ນີ້ເອກະລັກຂອງເຜົ່າມົ້ງ ງານບຸນຈີນຈຽງ ບຸນໜໍ່ເພເຈົ້ານະ. ໂອ້ ຄົນ ທຸກຄົນ ເຫັນບໍ່? ຫຼາຍບໍ່ທຸກຄົນ? ຊຸດ ຊອກບ່ອນເຊົ່າຊຸດບ່ອນອື່ນ ກໍຢາກໃສ່ ເກີດມາບໍ່ໄດ້ໃສ່ຈັກເທື່ອ. ທຸກຄົນ ນີ້ຄົນຫຼາຍບໍ່ທຸກຄົນ? ເດີ ມາທ່ຽວ ເຊີນມາທ່ຽວບຸນໜໍ່ເພເຈົ້າ ຫຼືວ່າບຸນຈີນຈຽງ ທີ່ເຜົ່າມົ້ງທີ່ບ້ານດອນແກ້ວເນາະ ທີ່ເມືອງໄຊ ແຂວງອຸດົມໄຊເນາະ. ນີ້ຈະມີບູດມີຫຍັງເຂົ້າມາຕ່າງໆເນາະ. ເດ້ ຜູ້ສາວງາມ ເດ້ ຊຸດເພິ່ນຈະງາມຫຼາຍເນາະ ຊຸດກໍງາມ ຄົນກໍງາມເນາະ. ປົກກະຕິເຂົາຊິໂຍນໝາກອັນກ່ອນ ວ່າເຂົາເອີ້ນວ່າຫຍັງ ໝາກກ່ອນ ແຕ່ເຮົາ ໂອ້ ນີ້ຈະເປັນບູດຕ່າງໆເນາະ. ນີ້ ມີຜູ້ບ່າວນະ ສົນໃຈ ສົນໃຈຜູ້ບ່າວ. ນີ້ສາວງາມ ງາມບໍ່ທຸກຄົນ? ເຮົາໄປຊື້ຫຍັງກິນ? ເຮົາໄປຫາຫຍັງກິນນະ? ຍິ້ມໃສ່ກ້ອງແດ່. ສາວຫຼາຍເນາະງານນີ້. ໂອ້ ໜຸ່ມໆໂສດນີ້ຫ້າມພາດເລີຍເດີ. ໄປຊອກຊື້ຫຍັງກິນ? ໄປຢ້ຽມເບິ່ງນີ້ ມີອັນກິນ. ຈະໄດ້ ຮ້ອນບໍ່? ຮ້ອນ ຮ້ອນທັງແດດ. ໜ້າໜາວເລີຍທຸກຄົນ ແຕ່ກໍຍັງຮ້ອນ. ນີ້ຜູ້ສາວ ສາວມົ້ງ ງາມບໍ່? ນີ້ທຸກຄົນ ຄືວ່າຄົນ ຄືວ່າລະ ມີຜູ້ຄົນຫຼາກຫຼາຍເລີຍທຸກຄົນ. ນີ້ ສຽງອາດຈະລົບກວນໄປໄດ້ໜ້ອຍໜຶ່ງເນາະ ເພາະວ່າມີຄົນຫຼາຍ. ດຽວຊິຖ່າຍເກັບບັນຍາກາດຫຼາຍບ່ອນໃຫ້ທຸກຄົນໄດ້ເຫັນເນາະ. ຊຸດກໍງາມ ວິ້ງ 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 ສຽງທຸກຄົນ. ໄປ ດຽວເຮົາຊິພາແມ່ເຮົາໄປຊອກຫຍັງກິນ. ແມ່ ເຂົ້າເຟຣມ ຊອກຫຍັງກິນໄໝ? ໄປກິນເຂົ້າ ໄປຊອກຫຍັງກິນອີກກ່ອນ. ອັນນີ້ຈະເປັນເວທີ ເຂົາ ມື້ແລງນີ້ເຂົາຈະຈັດການສະແດງ ການສະແດງຫຍັງ ເຮົາກໍບໍ່ຮູ້ເນາະ. ຄອນເສີດ ຄອນເສີດກັບການສະແດງກັນເດີ. ນີ້ ອັນນີ້ຈະເປັນເວທີ. ປົກກະຕິເຂົາຊິຫຼິ້ນໝາກຂ່າງເນາະ ແຕ່ປີນີ້ບໍ່ມີ. ມື້ໃດມື້ແທ້ເຂົາ ມື້ນີ້ຈະເປັນວັນທີ 22 23 ນີ້. ໂອ້ ເຂົາຈະມີງານພາຈີນ. ເອົ້າ ບໍ່ຈີ່ມັນຊິໄດ້ຍິນ. ສຽງໄມເຮົາມີແຕ່ອັນດຽວເນາະ ບໍ່ໄດ້ເອົາມາອີກອັນໜຶ່ງສຳຮອງ. ອັນນີ້ຈະເປັນຮ້ານຄ້າຫຍັງຕ່າງໆເນາະ ທຸກຄົນກໍຖືວ່າຫຼາກຫຼາຍ ງານກໍຖືວ່າກວ້າງໃຫຍ່ພໍສົມຄວນເລີຍເນາະ. ໂອ້ຍ ເສຍທີຮ້ອນຫຼາຍທຸກຄົນ. ນີ້ຈະເປັນຮ້ານຄ້າ ງາມບໍ່ທຸກຄົນ? ຄົນກໍຫຼາຍເນາະ ສິນຄ້າຫຼາກຫຼາຍໃຫ້ເຮົາໄດ້ເລືອກຊື້ເລືອກຊົມ. ຜູ້ໃດເຊີນມາເດີ ເຊີນມາທ່ອງທ່ຽວທີ່ແຂວງອຸດົມໄຊ. ຂໍໂທດທີ່ເຮົາຫ່າງຫາຍຈາກການລົງຄລິບໄປດົນເນາະ ເພາະມີພາລະກິດຫຼາຍຢ່າງເນາະ. ງາມບໍ່? ໄປກິນແຊລມອນ. ໄປ ຊື້ຫຍັງກໍຈະຊື້. ເອົາ ໂອ້ໂຫ ກິນຫຍັງກໍກິນ. ດຽວເຮົາຂໍໂຕໄປຊອກຊື້ຫຍັງກິນກ່ອນເນາະ ເພາະຕອນນີ້ແດດຮ້ອນຫຼາຍ. ເດີເບດຂອງມື້ນີ້ເລີຍເນາະ ຊຸດສີເຫຼືອງ ສີຟ້າ ສີດຳ ສາວງາມແຫ່ງຍຸກ. ອັນນີ້ຈະເປັນຊຸດຍຸກໃໝ່ວ່າຊັ້ນ ບໍ່ມີໝາກກະລິງ ແຕ່ສ່ວນຫຼາຍເຂົາເຈົ້າມີໝາກກະລິງ. ເຮົາໄປຊອກບ່ອນນັ່ງກິນດີກວ່າເນາະ ຮ້ອນຫຼາຍເດ້. ນີ້ມີຫຼາຍຊຸດຫຼາຍແນວ. ຄົນກໍຫຼາຍ ບັນຍາກາດກໍຮ້ອນ. ເພື່ອຫາແນວກິນຫັ້ນນະ. ອັນນັ້ນວ່າຈະວ່າ ມີບ່ອນນັ່ງກິນ ມີບ່ອນນັ່ງກິນວ່າຊັ້ນ. ແນ່ ເຫັນແຕ່ຮ້ານນັ້ນ ເຮົາວ່າໄປຊື້ໄຂ່ ໄປຊອກບ່ອນນັ່ງກິນດີກວ່າເນາະ. ນີ້ຜູ້ສາວງາມ ງາມບໍ່ທຸກຄົນ? ງາມເນາະ ແມ່ເຮົາກໍວ່າງາມ. ແຕ່ສາຍໂສດມາເລີຍເນາະ. ນີ້ກໍເຕັມ. ດຽວໄປຄັນໃຫ້ແມ່ເຮົາຊື້ຍຳຈີນ. ອັນນີ້ເຮົາກໍຊອກບ່ອນນັ່ງກິນໄດ້ແລ້ວເນາະ ຄືວ່າຊິຊອກໄດ້. ອຸ້ຍ ນັ່ງຊະ ຊິມາຣີວິວອາຫານໃຫ້ທຸກຄົນໄດ້ເຫັນເນາະ ວ່າອາຫານງານບຸນກິນຈຽງຢູ່ແຂວງອຸດົມໄຊເປັນຈັ່ງໃດເນາະ. ສຽງອາດຈະລົບກວນໜ້ອຍໜຶ່ງ. ເອົານ້ຳ ສຽງນ້ຳມະຂາມກໍໄດ້ ອ້າຍເອົາ ບໍ່ ຂ້ອຍເອົາເປັບຊີກໍໄດ້. ນີ້ທຸກຄົນ ຊິມີລູກຊີ້ນ ໄຂ່ລູກ ແລ້ວກະຍຳຍໍເນາະ ແລ້ວເຮົາສັ່ງຍຳຈີນມາອີກເນາະ. ຄິດວ່າໄຂ່ນົກກະທາ. ອ້າຍເອົາເປັບຊີ ເອົາເປັບຊີນະ ເອົາເປັບຊີອັນໜຶ່ງ. ດຽວເຮົາສັ່ງມາອີກເນາະ ອາຫານເນາະ. ນີ້ທຸກຄົນ ລູກຊີ້ນ ຄືໂຄດຄືໄຂ່ເລີຍ. ບໍ່ແຊບ ບໍ່ແຊບ ອັນນີ້ນະ ເຂົ້າໃຈຜິດນະ ຄິດວ່າໄຂ່ນົກ. ຕັກຍຳຊີ້ນມາໃຫ້ແດ່. ນີ້ ເຮົາຊິມາຣີວິວລູກຊີ້ນ. ໜ້າແຊບບໍ່ທຸກຄົນ? ແຈ່ວແຊບ. ອັນນີ້ລະບໍ່ແຊບ. ເອົາຊີມເບິ່ງ ບໍ່ຕ່າງວ່າ ຕົວນີ້ບໍ່ແຊບ. ຊີມເບິ່ງ ບໍ່ຕ່າງວ່າ ແຊບແລ້ວທຸກຄົນ. ອັນນີ້ບໍ່ຜ່ານ. ການແຍກ ແຊບ ແຊບບໍ່? ແຊບບໍ່? ແຊບ. ຂ້ອຍບໍ່ແຊບ ແຊບແຕ່ລູກຊີ້ນ. ນີ້ທຸກຄົນ ຊີ້ນນີ້ແຊບທຸກຄົນ. ຍາກາດກໍຮ້ອນ ອາຫານກໍພໍກິນໄດ້ເນາະທຸກຄົນເນາະ. ຖ້າມາຕອນເຊົ້ານີ້ຖືວ່າດີເລີຍ. ນີ້ເບິ່ງຄຳນີ້ທຸກຄົນ ສາຫຼ່າຍຍົວໆ. ເຜັດທຸກຄົນ. ນີ້ ຮ້ານເອົາລູກຊີ້ນ. ແຊບຫຼາຍ ເອົາ ຂໍຕົວກິນກ່ອນເດີ ໄປໂຊແດງ ເອົາຖ່າຍໃຫ້ເບິ່ງອີກບາດໜຶ່ງ. ນະ ຂະນະນີ້ເຮົາກໍຊິຂໍຕົວກັບໄປກ່ອນເດີທຸກຄົນ. ບຸນຈິນຈຽງປີນີ້ກໍຖືວ່າບັນຍາກາດກໍດີເນາະ ຜູ້ຄົນກໍຫຼາຍເນາະ ມີແຕ່ບັນຍາກາດ ໂອ້ ສຸດ ຜູ້ຄົນງາມຫຼາຍທຸກຄົນ. ຜູ້ໃດສົນໃຈມາເຊີນມາທ່ຽວທີ່ບຸນຈິນຈຽງ ທີ່ແຂວງອຸດົມໄຊເນາະ ເມືອງໄຊ ບ້ານດອນແກ້ວເນາະ. ບຸນຈິນຈຽງປີນີ້ກໍຖືວ່າດີຫຼາຍທຸກຄົນ ເຊີນທຸກຄົນມາທ່ຽວກັນຫຼາຍໆເດີ. ໃນຂະນະນີ້ເຮົາຂໍຕົວກັບກ່ອນ ບາຍບາຍ.